ເອົາ ມອບໃຫ້ ຂອບໃຈນະ. ໂດຍ ທັງ 900,000 ນີ້ແຫຼະເດີ. ໂດຍ. 900,000 ກີບ ກໍຖືກັບເງິນເຈົ້າກໍພໍດີ 1,900,000 ເນາະ. ໂດຍ. 1,900,000 ກໍຊື້ເຂົ້າກໍ 600,000 ຍັງເຫຼືອຢູ່ 1,300,000 ອີກບາດນີ້ ຄືເກົ່າ ເຫັນບໍ່? ໂດຍ ທີ່ໂລຊິງນີ້ບໍ່ໄດ້ ໃຫ້ມັນໄດ້ ມັນລອດສັງສີໂຕນີ້ກ່ອນເພເນາະ ໃຫ້ມັນມີສັງສີແລ້ວກະກັບໄມ້ຕົງເນາະ. ໂດຍ ກະຍໍໄມ້ແປ້ນນີ້ ໃຈທັງພໍ່ດຸນແມ່ໄພເພິ່ນນັ້ນແຫຼະ ໂດຍ ເພິ່ນຊິຊ່ອຍເຫຼືອເຈົ້າມາ. ພີ່ນ້ອງເອີຍເນາະ ພີ່ເອີຍເນາະ ມາທາງບ້ານນ້ອງຊາຍ ນ້ອງສາລິນ ພີ່ເອີຍເນາະ. ໂອ້ຍ ມາມື້ນັ້ນກະບໍ່ຢູ່ເຮືອນ ແມ່ເພິ່ນກໍໄປເຮັດວຽກເຮັດງານ ພີ່ເນາະ. ຫຼັງຈາກມາແຕ່ພຸ້ນແຫຼະ ພີ່ເນາະ ເຊີໄພບ່າວມິກເພິ່ນມື້ໜຶ່ງ ຈົນນ້ຳຕາຄໍ ພີ່ເນາະ. ເອົ້າ ກ່ອນໝົດກະກາບທັກທາຍສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ພີ່ເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ. ມາພີ້ແຫຼະພີ່ນ້ອງເນາະ ເພາະມີຂ່າວດີແຫຼະພີ່ນ້ອງເນາະ. ກໍຫຼາຍບໍ່ ສຳລັບຄົນທີ່ຫາເຊົ້າກິນຄ່ຳເນາະ ກໍຫຼາຍແຫຼະສ່ຳນັ້ນ. ສຳລັບຄົນຮັ່ງຄົນມີເຂົາກໍວ່າບໍ່ວ່າຫຼາຍດອກພີ່ເນາະ ແຕ່ວ່າສຳລັບຄົນທຸກເຮົານີ້ມີສ່ຳນັ້ນກໍ ໂອ້ ຫຼາຍແຫຼະ. ຫຼືເຂົ້າມາຫາທາງຄົວນ້ອງເພິ່ນເນາະ ເພາະວ່າເສົາກໍຊື້ແລ້ວພີ່ເນາະ. ເພາະວ່າມັນໄມ້ຫຍັງກໍຄົບແລ້ວ ສ່ຳຍໍຫັ້ນລະພີ່ເນາະ ແຕ່ວ່າຊິຄົບໝົດບໍ່ ບໍ່ຄົບພີ່ເນາະ ຄົບບໍ່ທັນໝົດດອກ. ໄມ້ແປ້ນນີ້ຊິພໍຢູ່ ໄມ້ແປ້ນ ແຕ່ໄມ້ເສັ້ນໄມ້ຕົງນີ້ແຫຼະ ໄມ້ລູກຕັ້ງອີ່ຫຍັງນີ້ພີ່ເນາະ ແລ້ວກໍປະຕູບົງອຽມອີ່ຫຍັງນີ້ບໍ່ມີດອກ. ແຕ່ວ່າໂຕນັ້ນຄັນບໍ່ມີກໍຍັງເອົາໄພບັດຍັງປົກໄດ້ເດ້ພີ່ເນາະ. ຄັນວ່າໂຕແອ້ມນີ້ແຫຼະ ແອ້ມກັບລູກຕັ້ງອີ່ຫຍັງ ແລ້ວກໍໂຕມຸງພີ່ເນາະ ບໍ່ມີແລ້ວບໍ່ເປັນນອນ. ກໍເລີຍວ່າແວະມາຫາທາງນ້ອງເພິ່ນກ່ອນໄປເນາະ ເພາະວ່າດົນແລ້ວທາງບ່າວນົງກໍບໍ່ໄດ້ເຂົ້າມາ ເພາະວ່າມາແຕ່ມື້ນັ້ນເນາະ. ບ່າວນົງກໍມີແຕ່ວ່າກໍ່ຫ້ອງນ້ຳເຮືອນບ່າວນົງຫັ້ນແຫຼະ ທາງບ່າວມິກເພິ່ນຊ່ອຍໄປເນາະ. ມາກັບບ່າວມິກມື້ນີ້. ສະບາຍດີເດີ. ໂດຍ ສະບາຍດີພີ່ນ້ອງເນາະ. ມາກັບເພິ່ນ ໃສ່ເສື້ອແຂນສັ້ນ ຕາກແດດມາພີ່ນ້ອງເອີຍເນາະ. ດຳໝົດເລີຍ. ໂອ້ຍ ຢາກເປັນຝຣັ່ງບໍ່? ໂອ້ ຮ້ອນ ໃສ່ເສື້ອແຂນຍາວເລີຍ. ໂອ້ຍ ຮ້ອນກະແຄ່ແນ່ໄດ໋ພີ່ນ້ອງເນາະ ມັນຍັງ ເຮົາຂີ່ໄປໄກ ໄປຈັກແດດຈັກລົມເດ້. ໂດຍ. ເລີຍວ່າພາເພິ່ນມາທາງນີ້ເລີຍ ເພາະເມືອທາງນີ້ເລີຍພີ່ເນາະ. ບ່າວນົງກໍຊິເຈີດເມືອທາງນີ້ກ່ອນ ທາງອາລີງເລີຍ. ແລ້ວກໍເຈົ້າກໍເຂົ້າໄປນັ້ນ ເຂົ້າໄປ ເຂົ້າບໍ່ກະປື ບໍ່ສາຍກໍຢູ່ຫັ້ນບໍ່ຈັກ. ທີ່ຊິເຂົ້າຖ້າບໍ່ຄ່ຳ. ບໍ່ຄ່ຳດອກ ເຮົາອອກນີ້ກໍເມືອເລີຍ. ເພາະວ່າບ່າວມິກເພິ່ນບໍ່ໄດ້ຖ່າຍຢູ່ນີ້ພີ່ນ້ອງເນາະ ວ່ານ້ອງຫານກໍບໍ່ໄດ້ຢູ່ດອກ ອາຍານຢ້ຽມຢາມເພິ່ນ ດຽວແຕ່ຊິເຂົ້າໄປຫານີ້ກ່ອນພີ່ນ້ອງເນາະ. ໄປ ໄປຫາແມ່ນ້ອງຊາຍກ່ອນ. ສະບາຍດີເດີພໍ່ເຖົ້າເດີ. ຊຶມໆໜ້ອຍໜຶ່ງພີ່ນ້ອງເອີຍ. ໂດຍ ໂດຍ ໂດຍ. ເມື່ອຍແລ້ວບໍ່? ເມື່ອຍຍ່າງແລ້ວເນາະ. ແດດຮ້ອນອີ່ຫຼີພີ່ນ້ອງເດ້ເນາະ. ສະບາຍເດີແມ່ນ້ອງຊາຍ. ໂອ້ຍ ພີ່ນ້ອງເອີຍເນາະ. ໂດຍ ໂອເຄ ໂອເຄ ພີ່ນ້ອງເອີຍ ມັນເດ້ງ ມັນຮ້ອນແຮງ. ໂທລະສັບກໍຊິຕາຍແລ້ວ ບ່າວນົງກໍເລີຍ ໜ່ວຍດຽວເດ້. ຊື້ໃຫ້ບ່າວມິກໜ່ວຍໜຶ່ງ ພີ່ນ້ອງເອີຍເນາະ ໃຫ້ເພິ່ນໄປຖ່າຍນີ້ແຫຼະ. ມື້ໃດຊິຍໍຄັນນັ້ນນະ? ບໍ່ຮູ້ຄືກັນ ບໍ່ມີເງິນຍໍ ບໍ່ມີເງິນແບບຊິຍໍເຮືອນ. ຄັນຫາພີ່ນ້ອງນີ້ໄດ້ຢູ່ນະແມ່ນບໍ່? ໂດຍ ໄດ້ຢູ່. ຫາເຂົ້າຍໍເຮັດຫຍັງເນາະ. ໂດຍ. ຊື້ຂອງກິນເອົາແມ່ນບໍ່? ໂດຍ. ມີທັງຜູ້ໃຫຍ່ເພິ່ນພີ້ເນາະ ທັງຄືເກົ່າຫັ້ນແຫຼະ ທັງພໍ່ດຸນແມ່ໄພຫັ້ນແຫຼະ ຜູ້ເກົ່າເຈົ້າເດີມເພິ່ນພີ້ເນາະ ທີ່ຊ່ອຍເຫຼືອທາງນ້ອງເພິ່ນ ມີແຕ່ຜູ້ດຽວ. ຄັນມີເງິນ ບໍ່ຫຼາຍປານໃດ ມີແຕ່ສັງກະສີເຮົາຢາກໄດ້ໃໝ່ແບບເກົ່າ ສັງກະສີເກົ່າ. ສັງກະສີກໍຫຼາຍເຕີບເດ້ພີ່ນ້ອງເນາະ ເປັນ ໂອ້ ສຽງມ່ວນເວີຍ ນັກຮ້ອງໄດ້ແລ້ວ. ແບບໄມ້ແປ້ນອີ່ຫຍັງກໍຄົບ ມີແຕ່ເຮົາຍັງບໍ່ທັນເອົາມາ. ສັງກະສີນີ້ກໍໝົດຫຼາຍເຕີບເດ້ພີ່ນ້ອງເອີຍເນາະ. ສັງກະສີແນວໃດກໍໄດ້ເນາະ ໂດຍ ບໍ່ວ່າແຕ່ສັງກະສີໂລຊິງດອກເນາະ. ໂດຍ. ສັງກະສີແນວນີ້ກໍໄດ້ພີ່ນ້ອງ. ໂດຍ. ອັນໂຕນີ້ກໍແຜ່ນໜຶ່ງ 50 ຊະ ໄລ່ຕ່ຳເນາະ. ໂດຍ. ໄລ່ສູງຕອນນັ້ນເນາະ. ໂດຍ. ຄັນວ່າສ່ຳໂຕສູງແຫຼະ ສ່ຳນັ້ນລາຄາດີລະ 50 ໝໍນີ້ກໍລື່ນແມັດໜຶ່ງ ໝໍນີ້ 70 ພັນເດ້ ແມັດໜຶ່ງ ແຜ່ນໂລຊິງເດ້ ແຜ່ນໂລຊິງໂຕນີ້ນີ້ແມັດ 2 ແມັດ 4 ເນາະ 2 ແມັດ 4 50 ແຜ່ນ 50 ພັນກີບເນາະ. ບໍ່ເຖິງ 100 ບາດດອກແຜ່ນໜຶ່ງ ບໍ່ເຖິງ 100 ຊ້ຳເນາະ ສັງກະສີໂຕນີ້. ແຕ່ວ່າທົນບໍ່? ບໍ່ທົນເນາະ ໄດ້ຢູ່ 5-6 ປີ 5 ປີສ່ຳນັ້ນແຫຼະ ສູງສຸດ 5 ປີ. ບໍ່ຄືໂລຊິງເດ້ ໂລຊິງແຕ່ ໂອ້ຍ ແຕ່ພອງນັ້ນເລີຍ ຕະຫຼອດຊີວິດ 30 ປີ ອາຍຸເຮົາ ລຸ້ນລູກກໍຕ່າງອີກ ແຕ່ລຸ້ນເຮົາກໍປະມານ 30 ປີ 40 ປີພຸ້ນແຫຼະພີ່ນ້ອງເນາະ ໂລຊິງໃຊ້ໄດ້. ໂຕນີ້ກໍໄດ້ເນາະ. ໂດຍ. ແຕ່ໂຕນີ້ກໍຫຼາຍເຕີບເລີຍພີ່ນ້ອງເນາະ ປະມານ 60 ແຜ່ນໄດ້ບໍ່? ປະມານນັ້ນແຫຼະເນາະ ເຮືອນ 5 ຄູນ 6 ເດ້ 5 ຄູນ 6 ແຫຼະນີ້ ແນວເກົ້າເສົານີ້ ປະມານນັ້ນແຫຼະ 60 ແຜ່ນ 60 ແຜ່ນກະ 5 ລ້ານ 5 6 30 3 ລ້ານປາຍເນາະ 3 ລ້ານປາຍ 5 6 30 5 6 30 3 ລ້ານປາຍ ກໍພໍເນາະ 3 ລ້ານ. ແຕ່ວ່າສັງກະສີນີ້ ສັງກະສີນັ້ນກໍຊິແພງແດ່ ປະມານ 5 ລ້ານ 6 6 ລ້ານ 7 ລ້ານໂຕນັ້ນ 7 ລ້ານ ປະມານໝື່ນພຸ້ນແຫຼະ. ສັງກະສີຄືໂລຊິງເນາະ ປະມານໝື່ນ ໝື່ນກວ່າບາດ ໝື່ນປາຍ. ອັນໂຕນີ້ນີ້ປະມານ 5-6 ພັນ 6,000 ບາດນີ້ແຫຼະ ປະມານນັ້ນ ກໍໜ້າຈະພໍ ບໍ່ພໍກໍຍັງໜ້ອຍໜຶ່ງເນາະ ຖ້າເປັນສັງກະສີໂຕນີ້ ເພາະມັນຕ້ອງໄດ້ໃຊ້ຫຼາຍແດ່ເດ້ໂຕນີ້. ແຕ່ວ່າມັນບໍ່ແພງປານໃດຫັ້ນນະພີ່ນ້ອງເນາະ ແຕ່ວ່າທົນບໍ່ກໍສ່ຳນັ້ນແຫຼະ ກໍດີກວ່າບໍ່ມີແມ່ນບໍ່? ໂດຍ. ແຕ່ໂຕນີ້ກໍຍັງໄດ້ 10 ປີເຕີບ ແຕ່ຮົ່ວແລ້ວ 10 ປາຍປີເຕີບພີ່ນ້ອງ ກັນຮົ່ວໝົດແລ້ວ. ອັນແກະເຮັດເຮືອນຄົວກໍໄດ້ຢູ່ ເຮືອນຄົວກໍບໍ່ໄດ້ດອກ ຍ່ອຍຕັບໆຄືເກົ່າແຫຼະພີ່ນ້ອງເນາະ ນ້ອຍຍ່ອຍໃສ່ຫົວຄືເກົ່າ. ປຸກນຳເລີຍພີ່ນ້ອງເອີຍເນາະ ມານ້ອງກໍສຸດຄວາມສາມາດແຫຼະ ຊ່ອຍອັບເດດພີ່ນ້ອງເນາະ ທັງນ້ອງຊາຍ ຫຼາຍຟ້າຫຼາຍປີເລີຍ ຈົນລຸ້ນພຸ້ນແຫຼະ ລຸ້ນນ້ອງຮານພຸ້ນແຫຼະພີ່ນ້ອງເອີຍເນາະ ກໍຍັງບໍ່ໄດ້ ຈັກຊິວ່າ ແຕ່ໄມ້ເສັ້ນນີ້ພໍເນາະ. ພໍ ຄັນບໍ່ແມ່ນຊ່າງເຮັດ ເຮົາເຮັດເອງ ຄັນຊ່າງເຮັດນີ້ເປືອງ. ເຮັດເອງນີ້ພໍ. ໂດຍ. ເຮັດເອງນີ້ພໍແລ້ວພີ່ນ້ອງເນາະ ຊ່າງເຮັດນີ້ກະ ປະຕູອີ່ຫຍັງເຮົາເຮັດເອງ ບໍ່ແມ່ນເຮົາຊື້ແນວນັ້ນ ມີແຕ່ສັງກະສີ ເອົາແບບນີ້ເອົາໂລດເນາະ ປະຕູກະຕອກແບບນັ້ນເລີຍ. ໂດຍ. ຕອກແຕ່ງເລີຍ. ພໍມີທັງພໍ່ດຸນແມ່ໄພ ຢູ່ເຮືອນງາມ ຫາກບໍ່ມີເງິນ ແບບໃດກໍໄດ້ສ່ຳເຮົາຢູ່. ບໍ່ຕິໃຜດອກ ຄວາມຝັນໃຜກໍຢາກໄດ້ເຮືອນງາມໆໝົດແຫຼະເນາະ ເກີດມາຄັ້ງໜຶ່ງຄັ້ງດຽວ ແຕ່ວ່າເຮົາຄົນທຸກຄົນຍາກນີ້ ພຽງວ່າຝົນມັນບໍ່ພະ ມັນບໍ່ ເອີ້ນວ່ານອນບໍ່ໜາວກໍພໍແລ້ວເປັນໄດເນາະ. ໂດຍ. ບໍ່ໄດ້ຫວັງວ່າ ເອີ້ນວ່າໃຫ້ຈົນຫຼູຫຼາຫຍັງດອກເນາະ ຄົນທຸກຄົນຍາກ ພຽງຢູ່ມັນອຸ່ນ ມັນບໍ່ມີລົມພັດ ແລ້ວເອີ້ນວ່າບໍ່ໄດ້ໜາວນີ້ນະ ແລ້ວກໍມັນບໍ່ຮົ່ວໃສ່ຫົວເຮົາກໍດີແລ້ວຊັ້ນນະ. ຍັງໄດ້ເຮັດອັນນັ້ນເນາະ ມີແຕ່ແນວນັ້ນແຫຼະ ມີແຕ່ຫາພີ່ນ້ອງນີ້ເດີ. ໂດຍ. ຫາພີ່ນ້ອງຫຍັງຫັ້ນແຫຼະ ຫາ. ໂດຍ ເລື່ອງພີ່ນ້ອງມີຢູ່ແລ້ວ 100% ຮັບປະກັນ ຫາກບໍ່ມີເງິນ. ຫາເພິ່ນຍໍແຫຼະ ຊື້ເຫຼັກຕະປູ ຊື້ສັງກະສີນັ້ນ ຊື້ຂອງກິນໃຫ້ພີ່ນ້ອງກິນ. ອີ່ຫຼີ ເພາະວ່າທາງບ່າວນົງກໍມີທັງພໍ່ໄພເພິ່ນຝາກມາເນາະ ກໍບໍ່ຫຼາຍດອກ 1500 ບໍ ເທົ່ານັ້ນແຫຼະ. ກໍດົນແລ້ວເດ້ ແຕ່ມື້ນັ້ນເພິ່ນບ່າວນົງມາເນາະ ແຕ່ວ່າແມ່ເພິ່ນໄປຈີ່ແຄມບັດນີ້. ໂດຍ. ແຕ່ວ່ານ້ອງຊາຍກໍບໍ່ໄດ້ຢູ່ອີກ ບັດນີ້ມີແຕ່ນ້ອງສາລິນຢູ່. ບ່າວນົງກໍບໍ່ເປັນຊິມອບໃຫ້ ຢ້ານເດັກນ້ອຍຢູ່ເຮືອນເນາະ. ໂດຍ. ກໍເລີຍວ່າມີຊິມອບໃຫ້ທາງແມ່ເພິ່ນເນາະ. ເງິນກະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ 9 ແສນ ອໍ 1500 ຊື່ເດ້. ຕັດຄ່ານັ້ນຄ່ານີ້ ມັນບໍ່ແມ່ນ ກໍສ່ຳນີ້ກໍຫຼາຍແລ້ວ ສ່ຳເຮົາ. ໂດຍ. ມັນບໍ່ມີໃຜແຫຼະຊິໃຫ້ເຮົາຊື່ໆນະ ທັງຄັນເຮົາບໍ່ເອົາເຫື່ອເອົາແຮງຊີ້ເນາະ ກໍຄືເພິ່ນໄປຫາຈີ່ແຄມຫັ້ນແຫຼະ ຖ້າເຈົ້າບໍ່ເອົາເຫື່ອເອົາແຮງເຈົ້າກໍບໍ່ໄດ້ ແມ່ນບໍ່? ໂດຍ. ອັນນີ້ສຳລັບເຮົານີ້ຫຼາຍພີ່ນ້ອງເນາະ ເພາະວ່າເຮົາບໍ່ໄດ້ມາ ເຫື່ອເຮົາກໍບໍ່ໄດ້ອອກຫັ້ນນະ ແຕ່ວ່າເພິ່ນອີ່ຕົນສົງສານໂຕນີ້ ເພິ່ນເຫັນແລ້ວເພິ່ນອີ່ຕົນນີ້ເນາະ ເພິ່ນກໍຊ່ອຍຫຼາຍແລ້ວໄດ໋ ແມ່ໄພພໍ່ດຸນນີ້ ຈົນເພິ່ນເອງກໍຈົນຊິກິນແກບເພິ່ນວ່າ ພີ່ນ້ອງເອີຍ ເພິ່ນຊ່ອຍ ເພິ່ນຍ້ອນຫຍັງເພິ່ນຊ່ອຍ ເພິ່ນອີ່ຕົນພີ່ນ້ອງເນາະ. ແຕ່ບ່າວນົງວ່າ ພໍ່ເອີຍ ສ່ຳໃດເຮົາຊ່ອຍໄດ້ເຮົາກໍຊ່ອຍແຫຼະ ແຕ່ເຮົາບໍ່ມີເຮົາຊິຊ່ອຍ ແມ່ນຢູ່ເຮົາອີ່ຕົນເພິ່ນເນາະ ພີ່ນ້ອງເອີຍ ແຕ່ວ່າເຮົາກໍບໍ່ມີຄືກັນຫັ້ນແຫຼະ ຄືບ່າວນົງໄປຫາຊ່ອຍຄົນ ເຫັນວ່າບ່າວນົງບໍ່ຊື້ນັ້ນຊື້ນີ້ພີ່ນ້ອງເນາະ. ບາງຄັ້ງບ່າວນົງກໍໄປອັບເດດ ບາງຄັ້ງກໍບໍ່ໄດ້ຊື້ຫຍັງມາຝາກພີ່ນ້ອງ ບ່າວນົງເອງກໍຄືວ່າກໍບໍ່ມີຄືກັນຫັ້ນນະ ແຕ່ວ່າຢາກຊ່ອຍອັບເດດ ບາງທີມີຜູ້ໃຫຍ່ເພິ່ນເຫັນພີ່ນ້ອງເນາະ ບາງທີບຸນເພິ່ນມີ ເຫັນ ມອງເຫັນ ເພິ່ນວ່າເພິ່ນກໍຊ່ອຍພີ່ນ້ອງເນາະ ເປັນສະພານໃຫ້ພີ່ນ້ອງເອີຍ. ກໍເລີຍວ່າມື້ນັ້ນມາບໍ່ເຈີເພິ່ນ ເລີຍຊິມອບໃຫ້ເພິ່ນໄປຊື້ ວ່າຊິຕິດ ວ່າບ່າວນົງຊິຊື້ເຫຼັກຕະປູເລີຍພີ່ນ້ອງເນາະ ມາໃຫ້ເພິ່ນ ແຕ່ບ່າວນົງພາມາເບິ່ງ ເຂົາມາຖອກຫີນໃຫ້ບ່າວນົງຫັ້ນພີ່ນ້ອງເນາະ ຢູ່ເຮືອນໃໝ່ ກໍເລີຍວ່າພາບໍ່ໄດ້ຊື້ ບາດນີ້ເຫຼັກຕະປູ ວ່າຊິຊື້ໃຫ້ເພິ່ນເລີຍ ຊື້ເປັນແກັດມາເລີຍເນາະ. ໂດຍ. ເພາະບໍ່ຢາກໃຫ້ເພິ່ນ ເພິ່ນກໍບໍ່ມີລົດມີລາງນີ້ນະ ໄປຊື້ອີກ ຖ້າດອກຖ້າແຕງມັນໄກ ແຖວນີ້ມັນມີຢູ່ແຕ່ມັນແພງ ມັນແກັດໜຶ່ງ 150,000 ແຫຼະ ເທົ່ານັ້ນເນາະ ບ່າວນົງຊື້ກໍ 100,000 ແຕ່ວ່າພໍບໍ່ 100,000 ແກັດລະແສນບໍ່ໄດ້ພໍເດ້ ປະມານສາມແກັດ ຄັນໄດ້ເຮືອນ 5 ຄູນ 6 ເພາະບ່າວນົງເຄີຍຊື້ໃຫ້ນ້ອງກະເດີຍນີ້ເນາະ ນ້ອງກະເດີຍ ນ້ອງສາລີບໍ່ວ່າດອກ ເຮືອນໃຫຍ່ແລ້ວນີ້ເນາະ ຕອນນີ້ ໂອ້ ບໍ່ວ່າແກັດເນາະ ຫຼາຍ ນ້ອງສາລີ ມີແຕ່ແນວນັ້ນເດີ ມີແຕ່ມອບໃຫ້ ມີຫຍັງກໍເອົາເງິນໂຕນີ້ໄປຊື້ເຫຼັກຕະປູ ເຫັນບໍ່ ຖ້າພີ່ນ້ອງເພິ່ນວ່າງກໍເຮັດໂລດ ເຮັດໄດ້ສ່ຳໃດເຮົາກໍເຮັດສ່ຳນັ້ນ ເຫັນບໍ່? ໂດຍ. ຖ້າເຮົາບໍ່ມີກໍປະໄວ້ຫັ້ນແຫຼະ ມັນມີເຮົາຊື້ອີກນັ້ນນະ ດີກວ່າເຮົາປະຫັ້ນນະ ເຈົ້າບອກ ຖ້າເຮົາບໍ່ຊື້ເຫຼັກຕະປູ ເງິນມັນບໍ່ໄດ້ຢູ່ໃດ ແມ່ນ ເດີ. ໂດຍ. ຖ້າເຮົາຊື້ໂຕນີ້ໄວ້ ຖ້າບໍ່ມີ ເຮົາຫາເງິນຕໍ່ຊື້ສັງກະສີໄວ້ ເຫັນບໍ່? ຊື້ເຂົ້າແດ່ ຊື້ສັງກະສີແດ່ ພໍໄດ້ມີກິນຫັ້ນແຫຼະ ແລ້ວກໍຊື້ໄວ້ ຖ້າມີຄົບແລ້ວ ເຮົາຊິເຮັດບາດດຽວກະດົນ ແຕ່ກໍດີກວ່າບໍ່ມີ ເຫັນບໍ່? ໂດຍ. ຖ້າບໍ່ທັນປີນີ້ ກໍປີໜ້າປີຮືກໍຢ່າ ເຮັດຈັ່ງໃດ ແມ່ນບໍ່? ໂດຍ. ເລີຍຍົກຕົວເກົ່າຫັ້ນແຫຼະໄປ ຄັນບໍ່ມີກໍໄປປະກ່ອນ ຄັນວ່າເພິ່ນຢາກໃຊ້ເດດິນແມ່ນບໍ່? ໃຫ້ຍົກຕົວເກົ່າໄປຢູ່ກ່ອນ ຢູ່ບົນພຸ້ນແຫຼະ ສົນນ້ຳພຸ້ນກ່ອນ ແລ້ວຈັ່ງເຮັດທາງໜ້າ ມີເງິນແນວນັ້ນ ແມ່ນບໍ່? ໂດຍ. ຄັນວ່າມັນບໍ່ມີ ບໍ່ມີແທ້ໆເນາະ ຖ້າເພິ່ນຊິບໍ່ໃຫ້ຢູ່ແທ້ໆ ກໍແນວນັ້ນແຫຼະ ທາງອອກບອກເນາະ ນັ້ນທາງເພິ່ນເນາະ ທາງບ່າວນົງບອກເພິ່ນ ບ່າວນົງກໍຊ່ອຍໄດ້ສ່ຳນີ້ເນາະ ຖ້າອັບເດດ ຖ້າມີອີກຂ່າວດີ ບ່າວນົງກໍມາອີກເນາະ ຖ້າອັບເດດຫຍັງເຮົາກໍອັບເດດແຕ່ເຮືອນເກົ່ານີ້ກໍ ມັນກໍ ມັນຊ້ຳນະພີ່ນ້ອງເນາະ ມັນກໍຈັກຊິເຮັດຫຍັງ ເຮົາມາມີແຕ່ມາເລົ່າມາເວົ້ານີ້ຊື່ໆເນາະ ບໍ່ໄດ້ເຮັດຫຍັງນີ້ ຄືຕອນນັ້ນເພິ່ນໄປຈີ່ແຄມ ບ່າວນົງວ່າຊິໄປນຳຢູ່ ແຕ່ມັນໄກເດ້ເນາະ. ໂດຍ. ລົດໄປໄດ້ບໍ່? ໄດ້. ຮອດເລີຍບໍ່? ບໍ່ ລົດຈັກບໍ່ຮອດ. ບໍ່. ໂອ້ ເຮົາເຈະເອງ. ກໍເລີຍວ່ານ້ອງວ່າ ໂອ້ ເຖິງວ່ານ້ອງບໍ່ຮູ້ທາງອີກນະມື້ນັ້ນ ກໍ ບໍ່ໄດ້ໄປດອກ ພີ່ນ້ອງເອີຍເນາະ. ແຮງຍາກຕອນເວລາເຮົາເຈາະຂຶ້ນພູລົງເຂົາ ຂ້ອຍກໍຈົນລົ້ມ. ປົກກະຕິແຫຼະ ແຄມໜັກເລີຍເນາະ. ຈັກໂລແຄມ? ຂ້ອຍເຄີຍເຈາະ ແບບຂ້ອຍເຈາະຂອງນ້ອງສາວ ຂອງຂ້ອຍມີແຕ່ 30 ໂລສູງສຸດ. 30 ໂລ ໂອ້ ໂດຍ 30 ກໍໜັກແລ້ວ. ຂອງນ້ອງສາວ 40 ໂລ ຂ້ອຍເຈາະຊ່ອຍເພິ່ນ. ນ້ອງສາວຂ້ອຍເຄີຍໃຫ້ໜໍ່ໄມ້. ແຕ່ເພິ່ນເຈາະບໍ່ໄດ້ ຂ້ອຍເຈາະຊ່ອຍເພິ່ນ. ຕີເລີຍບໍ່? ແບບຕີຮຽບຮ້ອຍມາເຈາະມາບໍ່? ໂດຍ. ໂອ້ ໜັກເດ້ຕອນນັ້ນ. ຕີເລີຍ ເຈາະມານີ້ໜັກ ພີ່ນ້ອງເອີຍ. ຂອງເພິ່ນ 40 ໂລໄດ້ 4 ແສນ ມື້ໜຶ່ງ ຂອງຂ້ອຍມີແຕ່ 3 ແສນ. 4 ແສນ ມື້ໜຶ່ງຫາເງິນໄດ້ 4 ແສນ ຖ້າມີແຄມກໍດີເດ້ ຖ້າມີເນາະ ໄປທັງຜົວທັງເມຍແມ່ນບໍ່? ໂດຍ. ມື້ໜຶ່ງກໍໄດ້ 5-6 ແສນກໍດີ ເປັນມື້ລະ 1000 ບາດ. ຖ້າວ່າໄປກັບລູກກັບເມຍ ຖ້າມີບ່ອນແຄມ ຖ້າເຮົາຊິຈີ່ແຄມເຂົາ ເຂົາກໍບໍ່ໃຫ້ ບໍ່ຕີໄດ້ ມັນເປັນລົມລາຄາ. ໂດຍ ເຂົາກໍຢາກໄດ້ເງິນ ແຕ່ຂອງຂ້ອຍ ຂອງພີ່ນ້ອງໄດ້ໃຫ້ເຂົາ ຂໍເລີຍເນາະ. ໂດຍ ເຂົາໃຫ້ຂ້ອຍໄປຫ້າມື້ ພໍໄດ້ຍໍເຮືອນແລ້ວຫວາເນາະ ພໍໄດ້ຊື້ເຂົ້າ ຍໍນີ້ກະຍໍໄດ້ຢູ່ ແຕ່ວ່າມັນບໍ່ຄົບນະ ຢ້ານຊິໄໝ້ຕິ ຊິໂດກໄວ້ຊື່ ບໍ່ໄດ້ມຸງ. ໂດຍ ແຮ່ງແບບເສົາກາງບໍ່ມີ ເສົາບັດເຮົາຍົກຢ້ານ. ເຮືອນໂຕນີ້ບໍ່ມີເສົາອີກເນາະ. ໂດຍ ບໍ່ມີເສົາ ຍົກກໍຕອກແລ້ວນີ້ ເຈົ້າບໍ່ ເອົາໄມ້ຕອກ ຕອກ ຕອກ ໃຫ້ກໍຍົກໄປ ຍໍໄປ ໄປນອນ ໄມ້ໂຕນີ້ກໍໄປລຽນໄວ້ຫັ້ນແຫຼະ ເຮັດຈັ່ງໃດ ມັນບໍ່ມີເດ້. ປີໜ້າຫາເງິນໃໝ່ ຄັນເຮົາສູ້ຊົນ ມັນຕ້ອງມີສັກວັນຫັ້ນແຫຼະ ເຈົ້າບໍ່? ໂດຍ. ແຕ່ວ່າສູ້ເກົ່າເດ້ເນາະ ເຮົາບໍ່ມີດິນ ມັນບໍ່ມີດິນເຮັດເດ້. ຜູ້ເວົ້ານີ້ງ່າຍເດ້ເນາະ ແຕ່ຜູ້ເຮັດນີ້ມັນຍາກໆຫັ້ນນະ. ໂດຍ ເຮົາບໍ່ມີດິນ ບໍ່ມີດິນເຮັດ. ເຮົາເວົ້ານີ້ ໂອ້ ສູ້ຊົນໄດ້ ໄດ້ພີ່ນ້ອງເນາະ ໄດ້ ແຕ່ວ່າມັນຕ້ອງຫາເງິນນີ້ມັນຍາກ ບ່ອນຫາ. ຄົນທີ່ມີດິນ ແຄມກໍມີ ກາເຟກໍມີ ຄືເຮົານີ້ບໍ່ມີອີ່ຫຍັງ ຄວາມບໍ່ມີດິນ. ພໍ່ແມ່ກໍບໍ່ມີແມ່ນບໍ່? ເຂົາບໍ່ມີເງິນບໍ່ ເຂົາບໍ່ມີດິນແມ່ນບໍ່? ໂດຍ. ມັນກໍຍາກແຫຼະ ລຸ້ນພໍ່ລຸ້ນແມ່ບໍ່ມີເພເນາະ ລຸ້ນເຮົາກໍແຮງກະເຕັກແມ່ນເນາະ ຄືວ່ານົງ ແຮງກະເຕັກຫັ້ນແຫຼະ ບໍ່ມີ ເຮົາຕ້ອງດີ້ນລົນເອົາເອງຫັ້ນແຫຼະ. ໂດຍ. ດີ້ນລົນເອົາເອງ ມັນກະ ຖ້າມີລູກນີ້ມັນຍາກແດ່ເນາະ ລູກໃຫຍ່ນີ້ກໍຍັງແຄແນ່ໄດ໋ ຈັກຜູ້ໜຶ່ງໄປ ເມຍໄປ ຜົວຢູ່. ໂດຍ. ເມຍຢູ່ ຜົວໄປນັ້ນ ຫາຍາກຜູ້ດຽວ. ໂດຍ. ສະດຸດນີ້ຂ້ອຍຢູ່ ເພິ່ນໄປ ຫາກບໍ່ແມ່ນເພິ່ນໄປຫາເງິນ ເພິ່ນໄປເບິ່ງເຂົາເລື່ອຍໄມ້ ແບບໄມ້ເຮົາເອງນະ. ໂອ້ ພາເຂົາເລື່ອຍນຳກັນ. ໂດຍ. ປັນກັນ. ບໍ່ແມ່ນ ແບບສຸດການເຂົາພາບ່າວພອນຢືມ ດຽວນີ້ເພິ່ນເລື່ອຍສອງຄືນ ເພິ່ນກໍເລີຍມາເບິ່ງ ແບບ ໄປເບິ່ງໄມ້ເຮົາເອງ. ໂອ້ ໂດຍ ເຮົາຢາກເບິ່ງຈັກຄັກຈັກບ່າວ ເຂົາເລື່ອຍແນວນັ້ນ. ເຂົາເລື່ອຍໃຫ້ເນາະ. ໂດຍ. ໂອເຄ ພີ່ນ້ອງເອີຍເນາະ ບ່າວນົງກະຊິເດີນທາງກັບ ຍາມມັນຄ່ຳ ມາຄ່ຳຫຼາຍກໍບໍ່ຫານ ຄືມື້ນັ້ນກະຊິຖ້າເພິ່ນ ໂອ້ ບໍ່ຫານເດ້ພີ່ນ້ອງ ມາຜູ້ດຽວ ຢ້ານເມື່ອເນາະ. ໂດຍ. ຢ້ານໝູລັດຕາມທາງຕີຕາຍ ພີ່ນ້ອງເອີຍເນາະ. ເອົ້າ ມອບໃຫ້ ຂອບໃຈນະ. ໂດຍ ທັງ 9 ແສນນີ້ແຫຼະເດີ. ໂດຍ. 9 ແສນກີບ ກໍຖືກັບເງິນເຈົ້າກໍພໍດີລ້ານເກົ້າເນາະ. ໂດຍ. ລ້ານເກົ້າກໍຊື້ເຂົ້າກໍ 6 ແສນ ຍັງເຫຼືອຢູ່ລ້ານສາມອີກບາດນີ້ ຄືເກົ່າ ຍິນບໍ່? ໂດຍ. ເອົາລ້ານສາມຕອນນັ້ນໄປຊື້ເຫຼັກຕະປູກ່ອນ ຍິນບໍ່? ໂດຍ. ຊື້ເຫຼັກຕະປູ ຫຼືວ່າຈະຢາກຊື້ສັງກະສີກ່ອນກໍໄດ້ ຍິນບໍ່? ໂດຍ. ຊື້ເທື່ອນີ້ 10 ແຜ່ນ ໄປຫາອີກບັດໜ້າ 10 ແຜ່ນນັ້ນນະ ເຈົ້າບໍ່? ໂດຍ. ເອົາແນວນັ້ນແຫຼະ ເກັບເອົາ ຖ້າມີຜູ້ໃຫຍ່ໃຈບຸນເພິ່ນສົມທົບອີກເນາະ ກໍພໍນຸ່ງຊື້ສັງກະສີຫັ້ນແຫຼະໄວ້ໃຫ້ເພິ່ນ ເພາະສັງກະສີໂລຊິງນີ້ບໍ່ໄດ້ແຫຼະ ໃຫ້ມັນໄດ້ ມັນລອດສັງກະສີຕົວນີ້ກ່ອນເນາະ ຖ້າມັນມີສັງກະສີແລ້ວກໍກັບໄມ້ຕົງເນາະ. ໂດຍ. ກໍຍໍໄມ້ແປ້ນນີ້ພໍແລ້ວເນາະ ໄມ້ແປ້ນທາງເພິ່ນ. ໂດຍ. ກັບຊື້ຂອງກິນໃຫ້ທາງພີ່ນ້ອງເພິ່ນເນາະ ຊື້ຂອງກິນກັບເຂົ້າແຫຼະ ຊື້ໄວ້ ເພາະວ່າເຮົາຕ້ອງໄດ້ລ້ຽງໝູ່ໝົດແມ່ນບໍ່? ໂດຍ. ເຖິງເຂົ້າເຖິງຂອງກິນເນາະ. ໂດຍ. ເພິ່ນເຮັດຊ່ອຍເຮົາເດ້ ເຮົາກໍຕອນເພິ່ນ ບັດເພິ່ນໄປເຮັດວຽກ ເຮົາກໍລ້ຽງເຂົ້າ. ບໍ່ຕິໃຜດອກຕອນນັ້ນ ພີ່ນ້ອງເອີຍເນາະ. ມີຈັ່ງຊັ້ນແຫຼະເດີ ມີແຕ່ຝາກຂອບອົກຂອບໃຈທາງພໍ່ດຸນແມ່ໄພເພິ່ນຫັ້ນແຫຼະ ເພິ່ນຊິຊ່ອຍເຫຼືອເຈົ້າມາຈົນຮອດມື້ນີ້ຫັ້ນແຫຼະ ເພິ່ນບໍ່ໄດ້ຖິ້ມໄດ້ປະເຈົ້າດອກ ແຕ່ວ່າເພິ່ນກະ ບໍ່ມີຄືກັນ ເພິ່ນກໍວ່າຢາກຊ່ອຍ ເພິ່ນວ່າ ເພິ່ນກໍບໍ່ໄດ້ຫາເງິນຫາຄຳນະ ເພິ່ນກໍເປັນນັ້ນເດ້ພີ່ ເພິ່ນກໍປ່ວຍເດ້ ທາງພໍ່ດຸນເພິ່ນ ເພິ່ນວ່າຫຍັງ ສະໝອງ ເສັ້ນເລືອດສະໝອງ ເພິ່ນວ່າ ໂດຍ ແຕກບໍ່ ເພິ່ນວ່າ ແມ່ນບໍ່? ໂດຍ ເສັ້ນເລືອດສະໝອງແຕກ ເພິ່ນວ່າແນວນັ້ນ ພີ່ນ້ອງເນາະ. ແຕ່ວ່າເພິ່ນໄດ້ເງິນຫຍັງຂຶ້ນມາ ເງິນຢູ່ໄທຄືອັນນີ້ເດ້ ເງິນພິການນຳແດ່ ແລະເງິນອີ່ຫຍັງແດ່ ເພິ່ນ ເງິນຄົນແກ່ນະ ພີ່ນ້ອງເນາະ. ແຕ່ຢູ່ລາວເຮົາບໍ່ໄດ້ດອກ ເພິ່ນເອົາເງິນໂຕນັ້ນແຫຼະ ເພິ່ນເບິ່ງຄລິບບ່າວນົງ ເພິ່ນວ່າ ຄລິບບ່າວນົງບ່າວຕູນ ເພິ່ນເຫັນ ໂອ້ຍ ເພິ່ນສົງສານ ເພິ່ນວ່າ ເພິ່ນກໍເລີຍເຮັດບຸນ ພີ່ນ້ອງເອີຍເນາະ. ກໍເລີຍແນວນັ້ນແຫຼະ ກໍເລີຍວ່າມາບອກເນາະ ທາງແມ່ນ້ອງຊາຍ ເງິນທຸກກີບທຸກບາດທີ່ເພິ່ນໃຫ້ເຮົາ ເພິ່ນຮັກເພິ່ນແພງ ເຫັນບໍ່? ໂດຍ ເຮົາຕ້ອງເອົາເງິນນີ້ໃຫ້ໃຊ້ໃຫ້ເປັນປະໂຫຍດທີ່ສຸດ. ໂດຍ ທີ່ເພິ່ນ ຄືວ່າເຮັດບຸນນຳເຮົາແຫຼະ ກໍຂໍອະນຸໂມບຸນນຳພໍ່ ທາງພໍ່ດຸນແມ່ໄພເດີເນາະ ຂໍອະນຸໂມບຸນນຳ ທີ່ເພິ່ນຊ່ວຍເຫຼືອຄົນທຸກຄົນຍາກທາງລາວໃຕ້ແຫຼະ ເພິ່ນກໍບໍ່ຖິ້ມບໍ່ປະທາງທີມງານໄປເນາະ. ເປັນຈັ່ງຊັ້ນແຫຼະ ຂໍຂອບໃຈເພິ່ນເດີ. ຂອບໃຈຫຼາຍໆເດີ ແມ່ໄພ ພໍ່ດຸນ ທີ່ສົ່ງເງິນໃຫ້ລູກ ທີ່ບໍ່ຖິ້ມບໍ່ປະ. ຂໍໃຫ້ພໍ່ສຸຂະພາບແຂງແຮງ ຢູ່ເຢັນເປັນສຸກ. ຂໍໃຫ້ພໍ່ເຮັງໆ ລວຍໆ ປັງໆ ຕະຫຼອດປີຕະຫຼອດຊາດ ຢ່າເຈັບຢ່າຈົນເດີ. ບ່າວນົງກໍຄືກັນ ຂໍໃຫ້ປະສົບຄວາມສຳເລັດ ທີ່ບໍ່ຖິ້ມບໍ່ປະເຮົາ ຍັງຮັກຄືເກົ່າ. ຂໍໃຫ້ບ່າວນົງສຸຂະພາບແຂງແຮງ ມີຄວາມສຸກຕະຫຼອດໄປ ຕະຫຼອດປີຕະຫຼອດຊາດເດີ. ສາທຸ. ສາທຸ ກໍຄືກັນ ເຈົ້າສູ້ຊົນແທ້ ຈັ່ງໃດ ໂດຍ ເຫັນບໍ່? ເພາະວ່າມັນຍາກເດ້ເນາະ ຄືທາງນີ້ມັນຫາເງິນຍາກຫັ້ນນະ. ຖ້າໄປໄທກະຊິໄປໄດ້ ຜົວໄປເມຍຢູ່ກໍຍາກແດ່ແມ່ນບໍ່? ໂດຍ ຄັນເມຍໄປຜົວຢູ່ກໍບໍ່ໄດ້ ກໍໄປກໍໄປໝົດສອງຫັ້ນນະ ພີ່ນ້ອງເນາະ. ການໄປທຳງານຢູ່ໄທ ກໍຢູ່ຕ່າງແດນ ຫຼືວ່າຢູ່ໄກຫັ້ນແຫຼະ ຕ້ອງໄປນຳກັນ. ຫາແຖວນີ້ມັນກໍຫາຍາກແດ່ພີ່ນ້ອງເນາະ. ມີແຕ່ຈັ່ງຊັ້ນເດີ. ໂດຍ ເອົາເງິນນີ້ແຫຼະໄປຊື້ໄວ້ ມີແຕ່ຕັດສິນໃຈເອົາ ຊື້ສັງກະສີ ຫຼືວ່າຊື້ເຫຼັກຕະປູ ແມ່ນບໍ່? ໂດຍ ດີແທ້ກໍຊື້ເຫຼັກຕະປູໄວ້ກ່ອນ. ຕະປູນີ້ຊື້ຕະປູ 10 ນີ້ແກັດໜຶ່ງ ຕະປູ 6 ແກັດໜຶ່ງ ເອົາ ຕະປູ 8 ແກັດໜຶ່ງ ເຈົ້າບໍ່? ພີ່ນ້ອງເອີຍ ແລ້ວກໍຊື້ໄວ້ສ່ຳນັ້ນກ່ອນ ແລ້ວກໍເຫຼືອຈາກຊື້ເຫຼັກຕະປູປຶບ ບັດນີ້ຖ້າວ່າເງິນຍັງເຫຼືອ ເຈົ້າບໍ່? ໂດຍ ກໍຊື້ສັງກະສີມາເລີຍ ມາໄວ້ສີ່ແຜ່ນຫ້າແຜ່ນ ກໍຊື້ໄວ້ຫັ້ນແຫຼະ. ໂດຍ ໂຮມມັນກໍຊິຫຼາຍເອງ. ໂດຍ ຖ້າເຮົາປະເງິນປັບຢູ່ເຮືອນ ພີ່ນ້ອງເນາະ ເຮົາບໍ່ຮູ້ເດ້. ເຮົາຄົນທຸກນີ້ ຄົນທຸກຄົນຍາກຄືເຮົານີ້ ມັນບໍ່ຮູ້ ເຈັບເປັນເອັນອອດ ຈຳເປັນ ພີ່ນ້ອງເນາະ. ໂດຍ ໄປ ຖ້າມີເງິນຢູ່ເຮືອນຊານ ມັນກໍມີເອງ ເພິ່ນວ່າມີເອງນະ ເລື່ອງເຈັບເປັນ. ອັນຄົນຮັ່ງຄົນມີເຂົາບໍ່ເຈັບບໍ່ເປັນດອກ ເພາະເຂົາກິນຢູ່ສະບາຍເດ້. ໂດຍ ຄືເຮົານີ້ຂາດເຂີນແມ່ນບໍ່? ໂດຍ ກິນກໍອົດນະ ແຕ່ນອນກໍຍັງບໍ່ຫຼັບນີ້ເນາະ ນອນກໍເອີ້ນວ່າບໍ່ພຽງພໍຫັ້ນແຫຼະ ມັນກໍບຶດ ໂດຍ ບາດນີ້ຄຶດຫຼາຍເດ້ພີ່ນ້ອງເນາະ. ຄືບ່າວນົງຄຶດຄືກັນໝົດແຫຼະ ໃຜກະ ພີ່ນ້ອງເອີຍເນາະ. ໄປ ຈັ່ງຊັ້ນເດີ ຢູ່ດີມີແຮງ. ໂດຍ ມີຫຍັງກະຊິມາໃໝ່ ພີ່ນ້ອງເອີຍເນາະ. ເດີນທາງປອດໄພ. ໂດຍ ໂດຍ ຂອບໃຈ ຖ້າມີ ຂອບໃຈທີ່ບໍ່ຖິ້ມບໍ່ປະ. ໂດຍ ມາໃໝ່ ຍັງສະພານບຸນຄືເກົ່າ. ໂດຍ ຄືເກົ່າ ພີ່ນ້ອງເອີຍເນາະ. ເພາະວ່າບ່າວນົງກະດົນໆມາ. ໂອ້ ນ້ອງຫານໄປໃສເດ? ແຕ່ງໂຕສວຍ ແຕ່ງໂຕງາມໄປໃສບັດນີ້ ນ້ອງຫານ? ປາໂຕ ຟັນກຸ້ມ. ໂອ້ ເຮືອນສາລີໝຸ່ນເລີຍເນາະ ກຸ້ມເລີຍເຮືອນສາລີ. ແຕ່ບໍ່ໄດ້ແວະດອກພີ່ນ້ອງເອີຍເນາະ ບ່າວນົງພ້າວ ຊິບໍ່ໄດ້ແວະ ຄວັນກຸ້ມເລີຍ. ບ່າວນົງກໍພ້າວໄປ ພີ່ນ້ອງເອີຍເນາະ. ໂອເຄ ພີ່ນ້ອງເອີຍເນາະ ຄລິບນີ້ບ່າວນົງກໍຂໍຂອບໃຈເນາະ ຂໍຂອບຄຸນທາງຜູ້ໃຫຍ່ໃຈບຸນ ທາງພໍ່ດຸນແມ່ໄພເດີເນາະ ທີ່ໃຫ້ທາງບ່າວນົງເປັນສະພານບຸນໃນຄັ້ງນີ້. ກໍຂໍໃຫ້ແມ່ກັບພໍ່ຢູ່ດີມີແຮງ ສຸກກາຍສະບາຍໃຈເດີ ຂໍໃຫ້ລ່ຳໃຫ້ລວຍ ຊິຊ່ວຍເຫຼືອຄົນທຸກຄົນຍາກ ຄວາມເຈັບຢ່າໄດ້ ຄວາມໄຂ້ຢ່າຊິມີ ສາທຸ. ທາງພໍ່ທາງແມ່ເດີ ແລະຄອບຄົວເພິ່ນ ພີ່ນ້ອງເອີຍເນາະ. ໂອເຄ ພີ່ນ້ອງເນາະ ຄລິບນີ້ບ່າວນົງກະຊິຈົບພຽງນີ້ກ່ອນ. ພົບພໍ້ກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າ ສະບາຍດີ ພີ່ນ້ອງເອີຍ ໄປ ບາຍບາຍ.